ກາຍເປັນເລື່ອງຮືຮາ. ໃນວັນທີ່ຜ່ານມາ ຮີໂຣຂອງເມືອງລ່ອງແຈ້ງ ໄດ້ໄປໂຜ່ທີ່ງານບຸນບັ້ງໄຟ ໄດ້ຮັບການຕ້ອນຮັບຈາກເຈົ້າເມືອງລ່ອງແຈ້ງ. ທີ່ສຳຄັນ ມື້ນີ້ໝົດມື້ ເລື່ອນແອັບຟ້າໄປທາງໃດ ເຫັນແຕ່ຄົນໂພສຮູບຄູ່ກັບອາຈານຕິງລີ. ໂອ້ໂຫຍ ປານວ່າດາລາຊ່ອງ 7 ພຸ້ນນະ. ສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນຄ້ອຍຄ່ຳຍາມແລງ ຮ້ອນອົບເອົ້າ ຕາເວັນກຳລັງຕົກພາດໜ່ວຍພູ. ທ່ານຜູ້ຊົມ FC ແຟນຄລັບ, ມື້ນີ້ຄິດວ່າຈະບໍ່ມີເລື່ອງລາວການເຄື່ອນໄຫວໃດໆ ກ່ຽວກັບທີມງານກູ້ໄພ ໂດຍສະເພາະອິນເຕີກັບອາຈານຕິງລີ ທີ່ກຳລັງທຳພາລະກິດຢູ່ທີ່ທາງເມືອງລ່ອງແຈ້ງເນາະ, ໄປພົບປະພໍ່ແມ່ປະຊາຊົນ, ໄປຢ້ຽມຢາມຖາມຂ່າວກຸ່ມທີ່ອອກມາຈາກຖ້ຳ. ທ່ານຜູ້ຊົມ, ຫຼາຍເລື່ອງຫຼາຍລາວທີ່ເພິ່ນກຳລັງເຮັດຢູ່ທີ່ເມືອງລ່ອງແຈ້ງເນາະ, ແຕ່ວ່າປາກຖ້ຳນີ້ບໍ່ໄດ້ໄປແຕະໄປຕ້ອງ ເພາະວ່າຍັງບໍ່ທັນເຖິງເວລານາທີ, ຄົນຍັງບໍ່ທັນຄົບ ແລະ ກໍຍັງບໍ່ທັນໄດ້ຕັດສິນໃຈວ່າຈະມາລົງໄມ້ລົງມືຮອບສອງຫຼືບໍ່ ຍັງບໍ່ຊັດເຈນ ທ່ານຜູ້ຊົມ. ແຕ່ມີສິ່ງໜຶ່ງທີ່ມັນຊັດເຈນທີ່ສຸດປັດຈຸບັນນີ້ ຊາວເມືອງລ່ອງແຈ້ງຍົກອາຈານຕິງລີເປັນຮີໂຣໃນດວງໃຈ, ຍົກອາຈານຕິງລີເປັນອີ່ຫຍັງກໍເຂົາເອີ້ນວ່ານະ ເປັນໄອດອລ. ເວົ້າງ່າຍໆ ຄືຄັນເອົາດາລານະ ເອົາດາລາປະເທດໄທມາຍ່າງຢູ່ເມືອງລ່ອງແຈ້ງ ກັບເອົາອາຈານຕິງລີນີ້ໄປຍ່າງຢູ່ເມືອງລ່ອງແຈ້ງ, ພວກເຈົ້າມາລໍລຸ້ນເບິ່ງ ມາຟັນ ມາເດົາເບິ່ງວ່າຄົນຈະແລ່ນໄປຫາດາລາ ຫຼື ຄົນຈະແລ່ນໄປຫາອາຈານຕິງລີ. ຂ້ອຍຄິດວ່າອາຈານຕິງລີຊະນະຂາດລອຍ ສະເພາະເມືອງລ່ອງແຈ້ງນະ. ຄົນຈະໄປຂໍຖ່າຍຮູບ ໄປຂໍຈັບມືຖືແຂນ ຂໍໃຫ້ຜູກຄໍຕໍ່ແຂນໃຫ້. ນັບຕັ້ງແຕ່ເດັກນ້ອຍບໍ່ທັນຮູ້ຄວາມ ຈົນຮອດຜູ້ໃຫຍ່ຜູ້ເຖົ້າ, ຜູ້ໃດໄດ້ມາໃຫ້ອາຈານຕິງລີຜູກຄໍຕໍ່ແຂນ, ຜູ້ໃດໄດ້ມາໂອ້ລົມກັບອາຈານຕິງລີນີ້ ໂອ້ຍ ເໝືອນໂຕກຳລັງຈະລອຍຂຶ້ນ. ຄືຄວາມໂດ່ງຄວາມດັງຂອງອາຈານຕິງລີເນາະ ເປັນຜູ້ມີພະຄຸນຂອງເມືອງລ່ອງແຈ້ງໄປແລ້ວ. ໂຢ ຄັນເປັນໄປໄດ້ ພໍຢາກປັ້ນຮູບອາຈານຕິງລີໃສ່ເມືອງລ່ອງແຈ້ງໄວ້ພຸ້ນນະ ທ່ານຜູ້ຊົມ. ຄັນກໍລະນີວ່າຍ້ອນຫຼັງໄປໃນສະໄໝກ່ອນໜ້ານີ້ນະ ປະມານ 40-50 ປີ ຄວາມເຊື່ອຂອງຄົນ ຄວາມຄັ່ງໄຄ່ຂອງຄົນມັນຍັງຫຼາຍ. ຄັນຄືຍຸກກ່ອນນີ້ ໂອ້ຍ ຍົກຍໍປໍປັ້ນ ເຮັດຮູບປັ້ນໃສ່ແລ້ວ, ແຕ່ວ່າທຸກມື້ນີ້ມັນອັນນັ້ນແລ້ວເນາະ ທ່ານຜູ້ຊົມເນາະ. ໂອ້ໂຫ ຈາລຶກເອົາໄວ້ໃນປະຫວັດສາດແນ່ນອນ. ຜູ້ໃດເປັນຄູບາອາຈານຢູ່ທາງເມືອງລ່ອງແຈ້ງ ເວລາສອນໜັງສືໃຫ້ເດັກນ້ອຍນີ້ ເຜີໆສອນໃຫ້ຮູ້ຈັກອາຈານຕິງລີດ້ວຍຊ້ຳໄປ ທ່ານຜູ້ຊົມ. ດັ່ງທີ່ທຸກຄົນເຫັນຢູ່ໃນຮູບທີ່ຂ້ອຍເຮັດພາບເຄື່ອນໄຫວນີ້ແຫຼະ ພວກເຈົ້າເຫັນບໍ່? ຜູ້ຍິງບໍ່ຈັກກີ່ຄົນ ທັງຄົນຕຸ້ຍ ຄົນຈ່ອຍ ຄົນສວຍ ຄົນງາມ ພາກັນໂພສຮູບທີ່ໄດ້ຖ່າຍກັບອາຈານຕິງລີມື້ວານນີ້ ໂພສລົງເຕັມໂຊຊຽວເລີຍຕອນນີ້ນະ. ປ້າ ທີແລກຂ້ອຍກໍເລື່ອນຜ່ານດອກ ຄິດວ່າມັນຈະບໍ່ບູມຂະໜາດນີ້. ເຫັນຢູ່ອາຈານຕິງລີໄປບຸນບັ້ງໄຟ ແຕ່ກະມື້ນັ້ນບໍ່ຄ່ອຍເຫັນຜູ້ໃດໂພສຮູບ, ແຕ່ມາມື້ນີ້ຫຼັງຈາກທີ່ບຸນບັ້ງໄຟສຳເລັດແລ້ວ ຫຼາຍຄົນສ່ວງເມົາແລ້ວ ຫາຍແຮງແລ້ວ ມາແຕ່ລະຄົນເລີ່ມໂພສຮູບແລ້ວໃດ໋. ຜູ້ນີ້ກະໄດ້ຖ່າຍຮູບກັບອາຈານຕິງລີ ຜູ້ນີ້ກະຖ່າຍຮູບກອດກັບອາຈານຕິງລີ ພ້ອມມາໂພສວ່າ ໂອ້ ດີອົກດີໃຈຫຼາຍ ບໍ່ຄິດບໍ່ຝັນວ່າຊິໄດ້ເຈີ, ກຳລັງຄິດຮອດພໍດີ ຂໍກອດແດ່ຫວາ ວ່າຊັ້ນເດ. ຖ່າຍແລ້ວຍັງບໍ່ພໍ ເອົາມາໂພສລົງ. ປາດໂທ້ ຈັກໜ້ອຍເມຍອາຈານຕິງລີເຫັນ ຊິຫ້າມບໍ່ໃຫ້ລາວມາເມືອງລ່ອງແຈ້ງ. ຈົບໄດ໋ທຸກຄົນ. ຄັນເມຍລາວບໍ່ໃຫ້ມາເມືອງລ່ອງແຈ້ງ ເຄື່ອງຢູ່ໃນຖ້ຳໃຜຊິມາເອົາອອກໄປຊັ້ນນະ? ຢ່າຟ້າວໂພສແນວນັ້ນຫຼາຍ, ຖ່າຍຮູບກັບເພິ່ນກະຫ່າງແດ່. ອັນນີ້ລະກອດເອົາກອດເອົາ, ດີຕົນຄົນທີ່ບໍ່ໄດ້ໄປເຈີໂຕຈິງຂອງອາຈານຕິງລີແດ່ຊັ້ນຕົວະ ທ່ານຜູ້ຊົມເອີຍ. ໂຢ ເອົ້າ ທ່ານຜູ້ຊົມ ລາຍລະອຽດໃຫ້ທຸກຄົນໄປຊົມຄລິບນີ້ນຳກັນເນາະ, ຄລິບວິນາທີອາຈານຕິງລີໄປຮອດໜ້າງານບຸນບັ້ງໄຟ. ງານໜ້າຈະໄປຊ່ວງຄ້າຍແລງແລ້ວແຫຼະ, ເຂົາເຈົ້າກຳລັງຊິເລີກ, ແຕ່ເຈົ້າເມືອງຍັງບໍ່ເລີກ. ເຈົ້າເມືອງໜ້າຈະລໍຄອຍອາຈານຕິງລີນະ. ມີຄົນມາຕ້ອນຮັບຕັ້ງແຕ່ໜ້າວັດ ພາຍ່າງເຂົ້າໄປເລີຍ, ໄປຮອດ ປ້າ ໃຜກະແລ່ນຫຸ້ມ ແລ່ນຕຸ້ມ ແລ່ນກອດ. ອາຈານຕິງລີກໍຍໍມືນົບ, ໂອ້ຍ ເຂົາດີອົກດີໃຈ. ໃຫ້ໄປເບິ່ງຄລິບນີ້ນຳກັນສາກ່ອນ. ເຫັນບໍ່ລະ? ທຸກຄົນເຫັນນຳກັນບໍ່ລະ? ເຫັນກັບຕາບໍ່? ຂ້ອຍບໍ່ໄດ້ອວຍອາຈານຕິ່ງລີ ແລະ ຂ້ອຍກໍບໍ່ໄດ້ຍົກຍໍປໍປັ້ນເກີນເຫດເກີນຜົນ. ສິ່ງທີ່ຂ້ອຍເວົ້າມາທັງໝົດມັນມີຫຼັກຖານທັງຮູບທັງຄລິບວິດີໂອ. ການທີ່ອາຈານຕິ່ງລີກັບມາຮອບນີ້ນີ້ ໂອ້ໂຫ ມາສ້າງບຸນບາລະມີ ແລະ ຍິ່ງຈະເຮັດໃຫ້ຄົນລາວຮູ້ຈັກອາຈານຕິ່ງລີ ແລະ ຈະເຮັດໃຫ້ຄົນລາວນັບຖືອາຈານຕິ່ງລີ ນັບຖືກູ້ໄພໄທຫຼາຍຂຶ້ນກວ່າເກົ່າ. ຄົນຄົນດຽວສາມາດເຮັດໃຫ້ກະແສຮືຮາຂະໜາດນີ້ ທ່ານຜູ້ຊົມເອີຍ. ໂອ້ ມັນອາດຈະເປັນເພາະບຸນບາລະມີອາຈານຕິ່ງລີທີ່ມີຄວາມຜູກພັນກັບດິນແດນລ້ານຊ້າງ ຕັ້ງແຕ່ຊາດປາງກ່ອນຫຼືບໍ່ ທ່ານຜູ້ຊົມ? ແມ່ນຢູ່ວ່າອາຈານຕິ່ງລີໄດ້ມາເຮັດວຽກຮ່ວມກັນກັບກູ້ໄພລາວ ມາຊ່ວຍປະເທດລາວນີ້ບໍ່ຕ່ຳກວ່າ 10 ປີ, ແຕ່ຍ້ອນຫຼັງກັບໄປນີ້ ຖາມວ່າຂ້ອຍຮູ້ຈັກອາຈານຕິ່ງລີ? ບໍ່ຮູ້. ຕອນເຂື່ອນແຕກນີ້ລາວກໍມາ ແຕ່ຂ້ອຍບໍ່ຮູ້ ແລະ ຫຼາຍຄົນ ຂ້ອຍກໍເຊື່ອວ່າຫຼາຍຄົນບໍ່ຮູ້ຈັກອາຈານຕິ່ງລີ. ອາຈານຕິ່ງລີອາດຈະມີຄວາມຜູກພັນກັບເມືອງລ່ອງແຈ້ງນີ້ເປັນໄປໄດ້ບໍ່ ໃນຊາດທີ່ປາງກ່ອນ? ອາດຈະມີຄວາມຜູກພັນ ມີຄວາມກ່ຽວຂ້ອງອີ່ຫຍັງບາງຢ່າງ ມາປຶບ ມາຊ່ວຍຄົນຕິດຖ້ຳໂດ່ງດັງທັນທີ ທັງໆທີ່ເຫດການກ່ອນໜ້ານີ້ເຂື່ອນແຕກຢູ່ສະໜາມໄຊ ເຫດການໃຫຍ່ກວ່ານີ້ຫຼາຍເທົ່າ, ແຕ່ເປັນຫຍັງຕອນນັ້ນຄົນບໍ່ຮູ້ຈັກອາຈານຕິ່ງລີ? ແມ້ແຕ່ໂຕຂ້ອຍກໍຕິດຕາມຂ່າວທຸກມື້ຕອນນ້ຳຖ້ວມ, ແຕ່ຂ້ອຍບໍ່ຮູ້ອາຈານຕິ່ງລີເດ້, ຮູ້ແຕ່ກູ້ໄພໄທມາຊ່ວຍ, ຮູ້ຢູ່. ແຕ່ວ່າມາຄັ້ງນີ້ນີ້ນະ ໂອ້ ມັນເໝືອນມີບາງສິ່ງບາງຢ່າງຢູ່ເມືອງລ່ອງແຈ້ງ ຜັກດັນຊື່ຄຳວ່າຕິ່ງລີ ຫຼື ເກັ່ງກາດ ໃຫ້ຄົນລາວໄດ້ຮັບໄດ້ຮູ້. ປັດຈຸບັນນີ້ ຂ້ອຍເຊື່ອວ່າຄົນລາວ 7 ລ້ານກວ່າຄົນນີ້ 6 ລ້ານລະຮູ້ຈັກອາຈານຕິ່ງລີ. ເພາະອີງຕາມການສຳຫຼວດ ຄົນລາວມີ 7 ລ້ານກໍຈິງ, ແຕ່ມີຜູ້ລົງໃຊ້ທະບຽນເບີ 14 15 ລ້ານ. ນັ້ນໝາຍຄວາມວ່າຄົນລາວເກືອບທຸກຄົນມີໂທລະສັບໃຊ້ ທ່ານຜູ້ຊົມ. ເອົ້າ ແລ້ວແຕ່ຄວາມເຊື່ອເດີ ໃຜຊິເຊື່ອແນວໃດກໍເຊື່ອ ໃຜບໍ່ເຊື່ອກໍເລື່ອນຜ່ານໄດ້. ຝາກກົດໄລກົດແຊ ໃຜມີຄຳຄິດຄຳເຫັນແນວໃດ ສົ່ງຂ່າວມາໄດ້ທາງໃຕ້ຄອມເມັນ. ຢ້ຽມ ອາຈານຕິ່ງລີ ສະບາຍດີ.